ສະບາຍດີ. ໃນຊ່ວງລະດູໜາວແບບນີ້ເນາະ ຫຼາຍຄົນຄົງມີບັນຫາສຸຂະພາບ ມັກເປັນໄຂ້ເປັນຫວັດເນາະ, ໂດຍສະເພາະແມ່ນຄອບຄົວໃດທີ່ມີເດັກນ້ອຍ ແລ້ວກໍມີຜູ້ເຖົ້າ ຕ້ອງເອົາໃຈໃສ່ເຂົາເຈົ້າເປັນພິເສດ ເພາະພູມຕ້ານທານເຂົາເຈົ້າຕ່ຳກວ່າເຮົາເນາະ. ແລະສະນັ້ນ ໃຜທີ່ວ່າເປັນແບບນີ້ເນາະ ຢາກດີຢາກເຊົາ ຫຼືວ່າບໍ່ຢາກຢູ່ກັບບັນຫາແບບນີ້ແຫຼະ, ໂດຍສະເພາະແມ່ນຄົນທີ່ເປັນພູມແພ້ອີກເນາະ ມັກຈະຂຶ້ນຜື່ນ ມັກຈະຄັນໆເນາະ ຮູ້ສຶກປວດຕາມຕົນໂຕ. ຄົນໃດທີ່ເປັນແບບນີ້ຢ່າຖືເບົາ ແລະຢ່າມັກທີ່ຈະຊື້ຢາມາກິນເອງເດັດຂາດ. ເພາະຫຍັງ? ເຮົາເອງບໍ່ຮູ້ວ່າພະຍາດເຮົາຈະຖືກກັບໂຕໃດແດ່. ເມື່ອເຮົາກິນໄປແລ້ວ ມັນຈະມີຜົນກະທົບຕໍ່ຫຍັງ? ໂດຍສະເພາະກໍຄືໝາກໄຂ່ຫຼັງ ແລະກະຕັບຂອງເຮົາ. ຕັບເປັນສິ່ງໜຶ່ງທີ່ວ່າຫາຊື້ຢູ່ໃສບໍ່ໄດ້. ສະນັ້ນ ໃຜທີ່ມີບັນຫາໃດເນາະ ຢ່າທີ່ຈະຟ້າວຕື່ນຕູມ ຫຼືວ່າຕື່ນຕົກໃຈໄດ້ງ່າຍເນາະ. ເຮົາຄວນຕັ້ງສະຕິ ແລ້ວທັກຫາສົງໄດ້ເລີຍ ແລ້ວສົງຈະໄຂຂໍ້ຂ້ອງໃຈຂອງທຸກຄົນ ແລ້ວທຸກຄົນຈະມີສຸຂະພາບດີໄປພ້ອມໆກັນ.